ສະບາຍດີ. ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ວັນນີ້ອີກກໍເປັນອີກອາທິດໜຶ່ງທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາເຕົ້າໂຮມກັນ ສັນລະເສີນເປັນນ້ຳໜຶ່ງໃຈດຽວກັນ ສັນລະເສີນພະກຽດໃຫ້ແກ່ພະເຈົ້າຂອງພວກເຮົາ ທີ່ເປັນພະເຈົ້າທີ່ຍິ່ງໃຫຍ່ເນາະ ທີ່ນຳພາເໜືອກວ່າຄວາມເຮົາຈະສາມາດເຂົ້າໃຈໄດ້. ເຮົາຂອບຄຸນພະເຈົ້າ ແລະ ສຳລັບພີ່ນ້ອງທີ່ຢູ່ທາງບ້ານກໍເຊັ່ນດຽວກັນເນາະ ຫວັງວ່າພີ່ນ້ອງເຮົາຄົງຈະມີຄວາມສະບາຍເນາະ. ຖ້າເປັນໄປໄດ້ ຖ້າພີ່ນ້ອງຢາກມີຄວາມປາດຖະໜາທີ່ຢາກຈະມາ ຄືພີ່ນ້ອງເຮົາທີ່ຢູ່ໃນສະຫະລັດອາເມລິກາ ທີ່ເວົ້າໂດຍສະເພາະຄືຢູ່ໃນລັດອາແຄນຊໍ ຫຍໍ້ລົງມາອີກກໍຄືຢູ່ໃນເມືອງຟອດສະມິດ ທີ່ບ່ອນຄຣິສຕະຈັກຂອງພວກເຮົາຕັ້ງຢູ່ເນາະ ເມືອງຟອດສະມິດ ແລະກະເມືອງຕ່າງໆທີ່ອ້ອມຂ້າງ ຄື ແວນບູແລນ, ບາກລິງ ແລະກໍໂອຄລາໂຮມາ ລັດໂອຄລາໂຮມາທີ່ຢູ່ອ້ອມຂ້າງເນາະ. ຖ້າມີຄວາມປາດຖະໜາທີ່ຢາກຈະມາຮ່ວມນະມັດສະການກັບພວກເຮົາ ກໍພວກຂ້າພະເຈົ້າ New Beginning Laotian Baptist Church ແຫ່ງນີ້ ກໍມີຄວາມປີຕິຍິນດີທີ່ຈະຕ້ອນຮັບ ແລະ ກໍຈະໃຫ້ຄວາມກະຈ່າງແຈ້ງ ໃຫ້ຄວາມເຂົ້າໃຈກັບພີ່ນ້ອງກ່ຽວກັບພະວັດຈະນະຂອງພະເຈົ້າ ແລະ ຊີວິດຂອງພວກເຮົາເປັນແນວໃດເນາະ. ເອົາ ອັນນັ້ນກໍຄືເຮົາການທັກທາຍ ຖາມຂ່າວສະບາຍດີກັນ ແລະ ຕໍ່ໄປເຮົາກໍເຂົ້າສູ່ພະຄຳພີຂອງພະເຈົ້າເນາະ. ຄືໃນແຕ່ລະອາທິດ ພວກເຮົາກໍມີພະຄຳທີ່ຈະມາກ່າວ ແລະ ກໍມາໜູນໃຈເຊິ່ງກັນແລະກັນ. ຂ້ານ້ອຍກໍເຄີຍເວົ້າເລື້ອຍໆ ໃນການທີ່ເຮົາເຂົ້າມານະມັດສະການພະເຈົ້າຮ່ວມກັນນະ ຢາກໃຫ້ເຮົາໄດ້ສິ່ງໜຶ່ງ ໄດ້ຮັບສິ່ງໜຶ່ງຈາກພະເຈົ້າ ທີ່ເປັນພະພອນເຂົ້າສູ່ຊີວິດຂອງພວກເຮົາ. ຂ້ານ້ອຍບໍ່ຢາກໃຫ້ພີ່ນ້ອງທີ່ນັ່ງຢູ່ໃນສະຖານທີ່ນີ້ ເກີດຄວາມປີຕິຍິນດີໃນເວລາທີ່ພີ່ນ້ອງກຳລັງນັ່ງຢູ່ໃນໂບດ, ໃນເວລາທີ່ພີ່ນ້ອງໄດ້ຮ້ອງເພງສັນລະເສີນພະເຈົ້າ. ແຕ່ສິ່ງນັ້ນກໍເປັນການດີທີ່ພະຄຳ ທີ່ເພງສັນລະເສີນ ມັນກຳລັງທັດ ມັນກຳລັງສຳຜັດຈິດໃຈຂອງພວກເຮົາ, ເຮັດໃຫ້ເຮົາໄດ້ຫຼັບຕາລະນຶກເຖິງພະເຈົ້າອົງຍິ່ງໃຫຍ່ຂອງພວກເຮົາ. ແລ້ວກໍເຮົາໄດ້ເຮັດບາງສິ່ງບາງຢ່າງ ຄືການຖວາຍ. ມື້ນີ້ເຮົາໄດ້ໃຊ້ການຖວາຍຂອງພວກເຮົາຢ່າງສຸດໃຈຂອງພວກເຮົາ ຄືເຮົາໃສ່ສິບລົດຕາມຄວາມສາມາດທີ່ ສິບລົດຂອງເຮົາທີ່ເຮົາສາມາດເອີ້ນໄດ້ໃນອາທິດນີ້ ທີ່ເຮົາໄດ້ເຮັດ ໄດ້ຮັບຜົນຈາກການທຳງານຂອງພວກເຮົາມາ, ເຮົາແບ່ງຖວາຍໃຫ້ກັບພະເຈົ້າ 1 ສ່ວນ 10 ໃນຄວາມສັດຊື່ຂອງພວກເຮົາ. ແລ້ວກໍບໍ່ຢາກໃຫ້ສິ່ງນັ້ນກໍເປັນສິ່ງດີ, ແຕ່ວ່າບໍ່ຢາກໃຫ້ເຮົາໄດ້ມີຄວາມພາກພູມໃນສິ່ງເຫຼົ່ານັ້ນຫຼາຍເກີນໄປ. ແຕ່ສິ່ງທີ່ສຳຄັນທີ່ສຸດ ແລະ ປະເດັນທີ່ສຳຄັນທີ່ສຸດຕໍ່ຊີວິດຄຣິສຕຽນຂອງພວກເຮົາ ທີ່ຈະເຮັດໃຫ້ພວກເຮົາເພີ່ມພູນສາຍສຳພັນອັນແໜ້ນແຟ້ນກັບອົງພະເຢຊູຄຣິດ ຈົນທີ່ສາມາດເຮັດໃຫ້ເຮົາບໍ່ສາມາດຢູ່ກັບທີ່ໄດ້. ນັ້ນກໍຄືໃຫ້ພີ່ນ້ອງໄດ້ໂຟກັສໃສ່ພະວັດຈະນະຂອງພະເຈົ້າວ່າ ວັນນີ້ ໃນຂະນະເວລານີ້ ທີ່ຂ້ານ້ອຍນັ່ງຢູ່ທີ່ນີ້ ທີ່ເຮົານັ່ງຢູ່ທີ່ນີ້ ພະເຈົ້າເວົ້າຫຍັງຜ່ານທາງພະຄຳຂອງພະເຈົ້າໃນວັນນີ້? ຜ່ານທາງພະຄຳຂອງພະເຈົ້າໃນວັນນີ້ ເຂົ້າສູ່ຈິດໃຈຂອງພວກເຮົາ ເພື່ອເຮົາຈະນຳເອົາພະຄຳໂຕນີ້ອອກໄປປະຕິບັດໃຊ້ໃນຊີວິດຂອງພວກເຮົາ, ມາໄຈ້ແຍກ, ມາແກ້ໄຂ, ມາປັບປຸງຊີວິດຂອງພວກເຮົາ ເພື່ອເຮັດໃຫ້ພະປະສົງອັນທີ່ຍິ່ງໃຫຍ່ຂອງອົງພະຜູ້ເປັນເຈົ້າຂອງພວກເຮົາໄດ້ສຳເລັດໃນຊີວິດຂອງພວກເຮົາແຕ່ລະຄົນ. ໃຫ້ພວກເຮົາໃສ່ໃຈໃນໂຕນັ້ນ ພີ່ນ້ອງ. ໂອເຄ, ກ່ອນທີ່ພວກເຮົາຈະເວົ້າລົມກັນໃນພະຄຳໃນວັນນີ້ ກໍຂໍໃຫ້ພວກເຮົາໄດ້ຕຽມຈິດຕຽມໃຈໃສ່ກັບພະຄຳ ໂດຍການອະທິຖານຂໍການຊົງນຳຈາກພະເຈົ້າໃນວັນນີ້ກ່ອນເນາະ. ເອົາ ຂໍເຊີນພີ່ນ້ອງຮ່ວມໃຈກັນຫຼັບຕາ ເອົາ ຮ່ວມອະທິຖານເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າ ສຳລັບຄວາມຮັກທີ່ຍິ່ງໃຫຍ່ຂອງພະອົງ ທີ່ພະອົງໄດ້ຊົງປະທານໃຫ້ກັບໝູ່ຂ້ານ້ອຍ, ເຮັດໃຫ້ໝູ່ຂ້ານ້ອຍໄດ້ຮັບສິ່ງເຫຼົ່ານີ້ໂດຍພະບຸດຂອງພະອົງທີ່ໄດ້ຊົງຖວາຍພະຊົນຂອງພະອົງ ຂອງເພິ່ນທີ່ໄມ້ກາງເຂນ ເພື່ອໄຖ່ແທນຄວາມຜິດບາບ, ເພື່ອໄຖ່ເອົາໝູ່ຂ້ານ້ອຍອອກຈາກຄວາມມືດ ເຂົ້າມາສູ່ຄວາມສະຫວ່າງ. ສະນັ້ນ ພະບິດາເຈົ້າຂາ, ໃນວັນນີ້ ພະຄຳຂອງພະອົງເຈົ້າກໍເປັນພະຄຳທີ່ປະກອບດ້ວຍຊີວິດ, ເປັນພະຄຳທີ່ແປງຊີວິດ ໃຫ້ຊີວິດຂອງໝູ່ຂ້ານ້ອຍດຳເນີນໄປໃນທາງທີ່ຖືກຕ້ອງ ຕາມພະປະສົງຂອງພະອົງໃນແຕ່ລະວັນ. ສະນັ້ນ ເມື່ອກ່ອນຈະໄດ້ຍິນໄດ້ຟັງໃນວັນນີ້, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ, ເພື່ອໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ, ພິນິດພິຈາລະນາ ແລະ ຕຶກຕອງຖ້ອຍພະຄຳຂອງພະອົງ, ເພື່ອນຳມາປະກອບໃຊ້ໃຫ້ເກີດຜົນໃນຊີວິດ. ພະບິດາເຈົ້າຂາ, ສຳລັບໂຕຂອງຂ້ານ້ອຍເອງ, ຜູ້ທີ່ຈະກ່າວໃນວັນນີ້ກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂຜດປະທານອົງພະວິນຍານບໍລິສຸດຂອງພະອົງນັ້ນສວມທັບຢູ່ນຳຂ້ານ້ອຍ, ປະທານສະຕິປັນຍາຂອງພະອົງນັ້ນໃຫ້ກັບຂ້ານ້ອຍ, ເພື່ອຂ້ານ້ອຍຈະນຳສະຕິປັນຍານີ້ຊີ້ແຈງຂໍ້ພະຄຳຕ່າງໆໃຫ້ພີ່ນ້ອງໄດ້ເຂົ້າໃຈ ໄດ້ເລິກເຊິ່ງ, ເພື່ອເຂົາຈະໄດ້ນຳໄປເປັນຜົນປະໂຫຍດຕໍ່ຊີວິດຂອງພວກເພິ່ນ. ພະບິດາເຈົ້າຂາ, ແລະ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວໄປນັ້ນ ໄດ້ຮັບລິດອຳນາດໂດຍເດດພະວິນຍານບໍລິສຸດຂອງພະອົງ ເພື່ອເຮັດໃຫ້ພະຄຳນັ້ນເປັນຈິງ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າ ດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ເອົາ ບົດຮຽນນີ້ມັນຟ້າວ ມັນແລ່ນກ່ອນແລ້ວ. ພີ່ນ້ອງທີ່ຮັກ, ອາທິດແລ້ວນີ້ ພວກເຮົາກໍໄດ້ຮຽນ ໄດ້ຟັງຄຳເທດສະໜາເລື່ອງໜຶ່ງເນາະ ກ່ຽວກັບວ່າພະເຈົ້າເອີ້ນພວກເຮົາ ບອກພວກເຮົາໃຫ້ອອກຈາກຈຸດທີ່ເປັນ comfort zone ຂອງພວກເຮົາ, ເປັນຄວາມສະດວກສະບາຍຂອງພວກເຮົາເນາະ. ນັ້ນໝາຍຄວາມວ່າຈັ່ງໃດພີ່ນ້ອງ? ນັ້ນໝາຍຄວາມວ່າ ການທີ່ພະເຈົ້າໄດ້ເອີ້ນເອົາພວກເຮົາແຕ່ລະຄົນ ໃຫ້ເຂົ້າມາເປັນສາວົກຂອງພະອົງ, ເປັນຄຣິສຕຽນ, ເປັນໄພ່ພົນຂອງພະອົງ, ເຮົາຈະເວົ້າຈັ່ງໃດກັນນະ? ນັ້ນແມ່ນພະອົງມີພະປະສົງສຳລັບພວກເຮົາແຕ່ລະຄົນ ໃຫ້ພວກເຮົາໄດ້ເຮັດ. ສະນັ້ນ ເມື່ອຄຳຮຽກຮ້ອງອອກບອກເຮົາວ່າໃຫ້ເຮົາລຸກອອກຈາກຈຸດທີ່ເປັນ comfort zone ທີ່ພວກເຮົາວ່າມັນເປັນຄວາມສະດວກສະບາຍຂອງພວກເຮົານະ, ແມ່ນວ່າພະເຈົ້າມີໜ້າທີ່ ມີບາງສິ່ງບາງຢ່າງໃຫ້ພວກເຮົາທີ່ເປັນວ່າຄຣິສຕຽນແຕ່ລະຄົນຈຳຕ້ອງເຮັດ. ເພື່ອຫຍັງ? ເພື່ອເປັນພອນໃຫ້ກັບຄົນທັງຫຼາຍ. ເຮົາຂອບຄຸນພະເຈົ້າທີ່ຄຣິສຕຽນຂອງພວກເຮົາບໍ່ເຄີຍແຜ່ເມດຕາໄປເຖິງຄົນຕາຍ. ແມ່ນບໍ່ອາຈານ? ເຮົາບໍ່ໄດ້ແຜ່ເມດຕາໄປເຖິງຄົນຕາຍ, ແຕ່ພະເຈົ້າໃຫ້ເຮົາເຮັດພະພອນທີ່ແຜ່ຄວາມເມດຕາຂອງພະເຈົ້ານີ້ໃຫ້ກັບຄົນທີ່ຍັງມີຊີວິດຢູ່, ໃຫ້ກັບຄົນທີ່ຍັງມີຊີວິດຢູ່. ສະນັ້ນ ບັນຫາໂຕນີ້ມັນຈຶ່ງບໍ່ແມ່ນເລື່ອງງ່າຍທີ່ພະເຈົ້າຮຽກຮ້ອງເຮົາ ໃຫ້ເຮົາກ້າທີ່ຈະຢືນຂຶ້ນ ແລະ ອອກຈາກຈຸດນັ້ນອອກໄປ. ແລະ ມື້ນີ້ພະເຈົ້າຍັງບອກໃຫ້ເຮົາຕື່ມວ່າ ໃຫ້ເຮົາເຮັດສິ່ງທີ່ພິເສດໄປກວ່ານັ້ນ ຄືພະຄຳຂອງພະເຈົ້າສາມາດນຳພາເຮົາໃຫ້ປະກາດໄດ້ຢູ່ທຸກໆບ່ອນ, ຄືໃຫ້ເຮົາຍອມຮັບຕໍ່ຂ່າວອັນນັ້ນ ຍອມຮັບໂດຍບໍ່ມີຂອບເຂດໃນການປ່າວປະກາດຂ່າວປະເສີດ, ບໍ່ແມ່ນວ່າເຮົາຢູ່ໃນບ້ານເມືອງນີ້ ແລະ ເຮົາຈະຢູ່ໃນທີ່ນີ້, ຕະຫຼອດໄປ ແລະ ເຮົາບໍ່ໄດ້ອອກໄປ ບໍ່ໄດ້ປະກາດຢູ່ບ່ອນໃດ ຄືດັ່ງທີ່ເຮົາເຮັດຢູ່ໃນທຸກປັດຈຸບັນດຽວນີ້. ບໍ່ພຽງແຕ່ວ່າເຮົາປະກາດຢູ່ໃນໂບດເທົ່ານີ້ ເຮົາຍັງເຮັດເປັນຢູທູບອອນລາຍ ໃຫ້ມັນຄ້າງໄວ້ໃນບ່ອນນັ້ນ ເພື່ອວ່າຜົນປະໂຫຍດຂອງຄົນທີ່ມານຳທີຫຼັງ ທີ່ເປັນຄຣິສຕຽນ ຢາກຄົ້ນຄວ້າ ຢາກສຶກສາເບິ່ງວ່າ ແກ່ນແທ້ທີ່ເຮົາຈະຕ້ອງໄປນັ້ນມັນເປັນຈັ່ງໃດ. ສະນັ້ນເຮົາເຮັດສິ່ງເຫຼົ່ານີ້ກະຈາຍອອກໄປເພື່ອຊຸມຊົນຄົນລາວ ເພື່ອຊົນຊາດຂອງລາວ ຂອງເຮົາທຸກຄົນ ທີ່ຈະໄດ້ມີໂອກາດໄດ້ເຫັນ ແລະ ໄດ້ເບິ່ງ. ແມ່ນວ່າເມື່ອເຮົາຜູ້ປະກາດຢູ່ນີ້ ເຮົາຫາກກະຖືກພະເຈົ້າຮັບໄປແລ້ວ, ແຕ່ສິ່ງທີ່ເຮົາເຮັດປະໄວ້ນັ້ນ ຍັງເປັນຜົນເປັນພອນໄປເຖິງຄົນທີ່ຍັງມີຊີວິດຢູ່. ເຮົາຂອບຄຸນພະເຈົ້າເນາະ. ແລະ ມື້ນີ້ເຮົາຊິມາເບິ່ງໃນສິ່ງທີ່ພະເຈົ້າໄດ້ເຮັດຢູ່ໃນພະທຳກິດຈະການບົດທີ 13 ທີ່ເຮົາຈະເບິ່ງວ່າພະເຈົ້າເຮັດແນວໃດກັບໄພ່ພົນຂອງພະອົງ, ພະເຈົ້ານຳພາເຂົາເຈົ້າແນວໃດ. ໃຫ້ພີ່ນ້ອງເປີດໄປໜັງສືກິດຈະການບົດທີ 13 ຂໍ້ 1 ຫາຂໍ້ 3 ເຮົາຈະສົນທະນາກັນ ຈະເທດສະໜາໃນບົດນີ້ເກືອບໝົດບົດແຫຼະ ເພາະວ່າ ແຕ່ຊິເອົາເປັນບາງຂໍ້ອອກມາ ບາງຂໍ້ທີ່ສຳຄັນທີ່ເຮົາຢາກເວົ້າເນາະ. ສະນັ້ນໃນຂໍ້ 1 ຫາຂໍ້ 3 ນີ້ເວົ້າດັ່ງນີ້ພີ່ນ້ອງ. ຄາວນັ້ນຄຣິສຕະຈັກທີ່ຢູ່ທີ່ເມືອງອັນຕິໂອເຄຍ ມີລາງຄົນເປັນຜູ້ປະກາດພະທຳ ແລະ ມີອາຈານ ຄື ບາຣານາບາ, ຊີເມໂອນຜູ້ທີ່ເອີ້ນນີເກີ ກັບລູກິໂອ ໄທເມືອງເກເຣເນມາ ເນມາເອນເນາະ ຊື່ບ້ານເມືອງກໍຍາກເນາະ ຜູ້ເປັນເພື່ອນສະໜິດກັບເຮໂລດ ຜູ້ເປັນເຈົ້າເມືອງປົກຄອງຢູ່ໃນເວລານັ້ນ ແລະ ໂຊໂລ ໂຊໂລກໍຄືໂປໂລ ທີ່ເຮົາມັກໄດ້ຍິນເລື້ອຍໆນັ້ນເນາະ. ໃນເວລານີ້ເພິ່ນຍັງບໍ່ໄດ້ປ່ຽນຊື່ເທື່ອ. ເມື່ອເຂົາກຳລັງປະຕິບັດນະມັດສະການອົງພະຜູ້ເປັນເຈົ້າ ແລະ ຖືສິນອົດອາຫານຢູ່, ພະວິນຍານບໍລິສຸດໄດ້ຊົງສັ່ງວ່າ, ຈົ່ງຄັດເອົາບາຣານາບາກັບໂຊໂລຕັ້ງໄວ້ສຳລັບການທີ່ເຮົາເອີ້ນໃຫ້ເຂົາເຮັດນັ້ນ. ເມື່ອຖືສິນອົດອາຫານ ແລະ ໄຫວ້ວອນແລ້ວ, ກໍວາງມືໃສ່ບາຣານາບາ ແລະ ໂຊໂລ, ຈຶ່ງໃຫ້ເຂົາອອກໄປ ແລະ ຈຶ່ງສົ່ງເຂົາອອກໄປ. ພີ່ນ້ອງ, ກ່ອນທີ່ພວກເຮົາຈະເວົ້າເຖິງບົດນີ້, ພວກເຮົາອ່ານກິດຈະທຳຄຳພີ ເລື່ອງກິດຈະການ, ເຮົາເຫັນຢູ່ໃນກິດຈະການບົດທີ 11 ລະຫວ່າງຂໍ້ 19 ຫາ 20 ເຮົາເຫັນເຫດການທີ່ພະເຈົ້າໄດ້ເຮັດໃຫ້ເກີດຂຶ້ນ. ໃຫ້ເກີດຂຶ້ນເພື່ອຫຍັງ? ເພື່ອກະຈາຍຂ່າວປະເສີດຂອງພະອົງອອກໄປໃຫ້ທົ່ວເຖິງທົ່ວ, ດັ່ງທີ່ພະອົງໄດ້ບອກໃຫ້ກັບເຫຼົ່າອັກຄະສາວົກໃນເວລາທີ່ພະເຢຊູຄຣິດຈະສະເດັດຂຶ້ນສູ່ສະຫວັນ, ຈະໄດ້ຮັບຂຶ້ນສູ່ສະຫວັນນັ້ນ ບອກວ່າໃຫ້ເຂົາເຈົ້າໄປທົ່ວໂລກ, ທົ່ວໂລກນີ້. ສະນັ້ນ ເມື່ອເຮົາເບິ່ງໃນບົດຮຽນຕອນນີ້ ໃນກິດຈະການບົດທີ 11 ຂໍ້ 19 20 ເຮົາເຫັນວ່າ ພະວິນຍານບໍລິສຸດຂອງພະເຈົ້າໄດ້ເຮັດບາງສິ່ງບາງຢ່າງ ແລະ ສິ່ງທີ່ມັນເກີດຂຶ້ນນັ້ນ ມັນອາດຈະບໍ່ ເບິ່ງເວົ້າໃສ່ເຖິງບົດຮຽນທີ່ຜ່ານມາ ທີ່ພະເຈົ້າເອີ້ນເຮົາອອກຈາກຄຳຟອດໂຊນຂອງພວກເຮົານະ ມັນບໍ່ເກີດຂຶ້ນ ມັນບໍ່ຖືກຕ້ອງກັບຈິດໃຈຂອງພວກເຮົາທີ່ຢາກຈະເປັນ ທີ່ເຮົາເຊື່ອໃນອົງພະຜູ້ເປັນເຈົ້າ ແມ່ນບໍ່? ຖ້າເຮົາເຊື່ອໃນພະເຈົ້າ ເຮົາຢາກໄດ້ຮັບພະພອນ, ຢາກມີຄວາມສຸກ, ຢາກມີສັນຕິສຸກ, ຢາກມີລູກທີ່ໜ້າຮັກ, ຢາກມີພັນລະຍາທີ່ດີ, ເວົ້າຫວານກັບເຮົາ, ບໍ່ຢາກໃຫ້ເຫດການຮ້າຍໆທີ່ມັນເກີດຂຶ້ນກັບຄອບຄົວເຮົາ. ສະນັ້ນ ເຮົາເຫັນຢູ່ໃນນີ້ຫຍັງ? ເມື່ອຄົນທີ່ບໍ່ເຊື່ອຢູ່ໃນທີ່ນັ້ນ ເຂົາເຈົ້າໄດ້ທຳລາຍສະເຕຟາໂນໂດຍການຂວ້າງຂີ້ຫີນໃສ່ລາວຈົນຕາຍຢູ່ໃນເມືອງຟໍນິເກນັ້ນ ເຮັດໃຫ້ເຂົາເຈົ້າເຮັດຫຍັງ? ເຮັດໃຫ້ຄົນທີ່ເຊື່ອຫຼາຍຄົນໂທ ທົນຕໍ່ຄວາມຂົ່ມເຫງ ຄວາມທຸກທໍລະມານເຫຼົ່ານັ້ນບໍ່ໄດ້ ຈຶ່ງເຮັດໃຫ້ເຂົາເຈົ້າແຕກໄປ ພາກັນໄປຍັງເມືອງຟອນີເກ. ເວົ້າຜິດຕອນໜຶ່ງ ຂໍແກ້ໄຂໃໝ່ເນາະ. ຕອນທີ່ສະເຕຟາໂນຖືກແກ່ງຫີນໃສ່ຢູ່ໃນອັນນ່າ ເຢຣູຊາເລັມເນາະ ຢູ່ໃນເຢຣູຊາເລັມຕອນນີ້ ແລະ ເຂົາເຈົ້າໄດ້ອອກໄປເມືອງຟອນີເກ, ກຸງໂຣມ ແລະ ເມືອງອັນຕີໂອເຄຍ. ເມື່ອເຂົາເຈົ້າໄປຕາມທາງນັ້ນ ເຂົາແຕກໜີອອກໄປນັ້ນ ເຂົາໄປ ເຂົາເຈົ້າເຮັດຫຍັງ? ເຂົາເຈົ້າບໍ່ໄດ້ປະສິ່ງທີ່ອົງພະຜູ້ເປັນເຈົ້າໃສ່ໃນຊີວິດຈິດໃຈຂອງເຂົາເຈົ້າ ຄືເຂົາໄດ້ປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດ ໃນການທີ່ພະເຢຊູຄຣິດໄດ້ວາຍພະຊົນເທິງໄມ້ກາງແຂນ ວ່າເປັນລິດອຳນາດ ເປັນຄວາມພົ້ນ ຄວາມລອດທີ່ຍິ່ງໃຫຍ່ ທີ່ເປັນການໄຖ່ໃຫ້ມະນຸດຊາດໄດ້ພົ້ນ. ເຂົາໄດ້ປະກາດສິ່ງເຫຼົ່ານັ້ນ ຈົນເຂົາມາຮອດເມືອງອັນຕີໂອເຄຍ ເຂົາໄດ້ປະກາດ. ແຕ່ເຮັດຫຍັງໃນເວລານັ້ນ? ເມື່ອເຂົາປະກາດຢູ່ໃນນັ້ນ ເຂົາປະກາດແຕ່ຊົນຊາດດຽວຂອງເຂົາ, ເຂົາປະກາດໃຫ້ກັບຊາວຢິວຂອງເຂົາແຕ່ພວກດຽວ, ເຂົາບໍ່ສົນໃຈກັບຄົນອື່ນ. ແຕ່ຢູ່ໃນຫັ້ນ ມັນມີກຸ່ມຄົນທີ່ເປັນຄົນຕ່າງຊາດ ແລະ ພວກນັ້ນມີຈິດໃຈກວ້າງຂວາງ. ພະເຈົ້າເຮັດໃຫ້ເຂົາເກີດມີຄວາມຈິດໃຈກວ້າງຂວາງ, ມີທັດສະນະຄະຕິໃໝ່. ເຂົາປະກາດຂ່າວປະເສີດກັບຊາວກຣີກ, ເຂົາປະກາດຂ່າວປະເສີດກັບຊາວກຣີກ. ພີ່ນ້ອງທີ່ຮັກ, ເມື່ອກ່າວເຖິງຄຳພະຍາກອນໃນປະຫວັດຕິສາດເຖິງຄວາມລອດໃນພະຄຳພີ, ພວກເຮົາຈະເຫັນຄວາມສຳຄັນ ສິ່ງທີ່ພະເຈົ້າສື່ສານຢູ່ໃນກິດຈະການບົດທີ 11 ຂໍ້ 20. ໃນພັນທະສັນຍາເດີມໄດ້ບັນທຶກກ່ຽວກັບປະຊາຊົນແຫ່ງພັນທະສັນຍາຂອງພະເຈົ້າວ່າເປັນແນວໃດ? ພີ່ນ້ອງທີ່ຮັກ, ຖ້າພວກເຮົາກັບຄືນໄປເບິ່ງພັນທະສັນຍາຂອງພະເຈົ້າທີ່ໃຫ້ໄວ້ຕໍ່ກັບອາບຣາຮາມໃນປະຖົມມະການ ບົດທີ 12 ເຮົາເຫັນວ່າພະເຈົ້າເວົ້າແນວໃດກັບອາບຣາຮາມ. ຢູ່ໃນຂອງພະເຈົ້າບອກແນວໃດ? ພະເຈົ້າບອກວ່າ ປະຊາຊົນທັງປວງໃນໂລກນີ້ຈະໄດ້ຮັບພອນທາງເຈົ້າ. ພີ່ນ້ອງ, ລອງເອົາຄຳເວົ້າຄຳນີ້ມາອາພລາຍໃສ່ຊີວິດຄຣິສຕຽນຂອງພວກເຮົາດູ. ພະເຈົ້າກຳລັງເວົ້າຫຍັງກັບພວກເຮົາທີ່ເປັນຄຣິສຕຽນ? ພະເຈົ້າກຳລັງບອກວ່າ ຄົນບາບທັງຫຼາຍທີ່ຍັງບໍ່ຮູ້ຈັກເຮົານັ້ນ ເຂົາຈະໄດ້ຮັບພອນຜ່ານທາງພວກເຈົ້າ. ເຂົາຈະຮູ້ຈັກເຮົາໂດຍພວກເຈົ້າ. ສະນັ້ນ ພີ່ນ້ອງທີ່ຮັກ, ໃນພະຄຣິສຕະທຳຄຳພີເຕັມໄປດ້ວຍຄຳທຳນາຍ ແລະ ຄຳປະກາດກ່ຽວກັບພະເຈົ້າທີ່ລວບລວມເອົາຜູ້ໄຖ່ໄວ້ຈາກທຸກປະເທດ, ທຸກຊົນຊາດຊົນເຜົ່າ, ທຸກພາສາ. ເນື່ອງຈາກການໄຖ່ຜ່ານມາທາງພະກິດຕິຄຸນຂ່າວປະເສີດຂອງພະເຢຊູຄຣິດ. ຜູ້ທີ່ເຊື່ອເຫຼົ່ານີ້, ຜູ້ທີ່ເປັນຊາວອັນນາ ໄຊປຣັສ ແລະ ຊີເຣຍນີ້ ໄດ້ມາຮອດເມືອງອັນຕີໂອເຄຍ ແລະ ໄດ້ປະກາດຂ່າວດີຕໍ່ຊາວກຣີກໃນທີ່ນັ້ນ. ພີ່ນ້ອງທີ່ຮັກ, ເຫດການນີ້ໝາຍເຖິງຫຍັງ? ເຫດການອັນນີ້ໝາຍເຖິງຄວາມສຳເລັດຂອງຄຳທຳນວາຍໃນພະຄຳພີ ແລະ ການເຊື່ອຟັງຂອງຄຣິສຕະຈັກຕໍ່ພະມະຫາບັນຊາທີ່ຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ ທີ່ຈະເຮັດໃຫ້ທຸກປະເທດ, ທຸກຊົນຊາດ, ທຸກຊົນເຜົ່າ ແລະ ທຸກພາສາໄດ້ຮູ້ຈັກກັບພະອົງ. ພະມະຫາບັນຊານີ້ຢູ່ໃນພະທຳມັດທາຍບົດທີ 8 ເນາະ ຂໍ້ທີ 19 ມັນສອດຄ່ອງກັນກັບຢູ່ໃນກິດຈະການບົດທີ 3 ເວລານີ້. ໃນ ນບົດນີ້ເຮົາເຫັນອີກວ່າ ພວກເຮົາພົບເຫັນອີກວ່າບາດກ້າວໜຶ່ງທີ່ສຳຄັນຂອງການເຊື່ອຟັງຕໍ່ຄຳສັ່ງອັນຍິ່ງໃຫຍ່ຂອງພະເຈົ້າ. ເຮົາເຫັນຫຍັງ? ເຮົາເຫັນຄຣິສຕະຈັກນະ ໃນເມືອງອັນຕິໂອເຄຍນະ ລູກາຜູ້ຂຽນພະທຳກິດຈະການນີ້ ໄດ້ສັງເກດເຫັນວ່າຢູ່ໃນທີ່ນັ້ນ ເຂົາເຈົ້າມີຜູ້ນຳຫ້າຄົນໃນຄຣິສຕະຈັກອັນຕິໂອເຄຍ ຄື ບາຣານາບາ, ຊີເມໂອນ, ລູກີໂອນ, ນາມາເອນ ແລະ ໂຊໂລ. ສຳລັບບາຣານາບານີ້ ພວກເຮົາຮູ້ຈັກດີວ່າຜູ້ນີ້ເປັນຄົນທີ່ມີນ້ຳໃຈ, ມີຈິດໃຈ, ເປັນຄົນທີ່ມັກຈະໃຫ້ກຳລັງໃຈກັບຄົນອື່ນ, ເປັນຜູ້ປະເລົ້າປະໂລມຊ່ວຍເຫຼືອຄົນອື່ນ. ໝາຍຄວາມວ່າຄົນທີ່ອ່ອນແອບໍ ຫຼືແນວໃດກໍຕາມ, ເພື່ອພາລະກິດຂອງພະເຈົ້າຈະເດີນກ້າວໄປ, ລາວເປັນຜູ້ໜຶ່ງທີ່ຢູ່ໃນກຸ່ມຄົນທີ່ຮັບໃຊ້ນັ້ນ, ເປັນຜູ້ທີ່ມັກໜູນນ້ຳໃຈຄົນອື່ນ, ຊ່ອຍເຫຼືອຄົນອື່ນ ແລະກໍມັກເດີນທາງໄປກັບໂປໂລ. ໂດຍສະເພາະແມ່ນໃນຕອນການເດີນທາງປ່າວ ໃນການປະກາດຂ່າວປະເສີດຂອງໂປໂລນັ້ນ. ສ່ວນຊີເມໂອນ, ລູກີໂອ ແລະ ມານາເອນ ພວກເຮົາພຽງແຕ່ເຫັນພຽງເລັກນ້ອຍຢູ່ໃນຫັ້ນ. ແລະສຳລັບໂປໂລ ພວກເຮົາກໍເຫັນ ໂປໂລແມ່ນຊື່ ຫຼືວ່າຊື່ໜຶ່ງທີ່ເຮົາເອີ້ນກັນ ທີ່ເຮົາເວົ້າກັນເຂົ້າໃຈດີໃນທຸກມື້ນີ້ ແມ່ນໂປໂລ ຈາກໂຊໂລມາເປັນໂປໂລ ຜູ້ທີ່ເຮົາຮູ້ຈັກຫຼາຍທີ່ສຸດ ເຮົາເຂົ້າໃຈດີທີ່ສຸດເນາະ. ໂປໂລນີ້ເປັນໃຜ? ໂປໂລນີ້ແມ່ນຜູ້ໜຶ່ງທີ່ບາຣານາບາໄດ້ໄປນຳເອົາເພິ່ນມາທີ່ອັນຕິໂອເຄຍ ມາເພື່ອເຮັດຫຍັງ? ມາເພື່ອໃຫ້ສັ່ງສອນຜູ້ທີ່ເຊື່ອໃໝ່. ແລະ ໂປໂລກໍໄດ້ຢູ່ໃນທີ່ນັ້ນເປັນເວລາ 1 ປີ. ແຕ່ໃນເວລານີ້ ພີ່ນ້ອງທີ່ຮັກ, ພວກເຮົາອ່ານກິດຈະການບົດທີ 13 ຂໍ້ 2 ບອກວ່າ ພະວິນຍານບໍລິສຸດໄດ້ເອີ້ນບາຣານາບາ ແລະ ໂຊໂລ ສຳລັບພະລາຊະກິດສະເພາະທີ່ພະເຈົ້າມີໄວ້ໃຫ້ເຂົາເຈົ້າເຮັດໂດຍສະເພາະ. ພີ່ນ້ອງ, ພວກເຮົາຮຽນຮູ້ວ່າ ແຕ່ລະຄົນພວກເຮົາມັນມີບົດບາດສຳຄັນຢູ່ໃນພາລະກິດຂອງວຽກງານຂອງພະເຈົ້າ ຄືກັບໂປໂລ ແລະ ບານາບາ. ພະເຈົ້າເຮັດຫຍັງ? ພະເຈົ້າມອບໝາຍໃຫ້ເຂົາເຈົ້າເຮັດ ປະກາດພະກິດຕິຄຸນຂ່າວປະເສີດເລື່ອງຂອງພະເຢຊູຄຣິດສູ່ຄົນຕ່າງຊາດ. ສຳລັບພວກເຮົາເດ ເປັນຫຍັງພະເຈົ້າຈຶ່ງເອີ້ນໃຫ້ເຮົາອອກຈາກຄວາມສະດວກສະບາຍ ທີ່ເຮົາຄຸ້ນເຄີຍ ໃຫ້ເຮົາເປັນຕົວແທນຂອງພະເຈົ້າ? ພີ່ນ້ອງ, ອັນງ່າຍໆທີ່ມັນເກີດຂຶ້ນກັບເຮົາໃນປັດຈຸບັນນີ້ ແຕ່ເຮົາບໍ່ເຄີຍສັງເກດ ແລະ ເຮົາບໍ່ຮູ້ ຄືອຸປະນິໄສທີ່ມັກຄວາມສະດວກສະບາຍ. ເມື່ອເຮົາເວົ້າລົມກັນເຖິງສິ່ງໃດສິ່ງໜຶ່ງກໍຕາມ ທີ່ມັນເປັນຜົນປະໂຫຍດທີ່ໄປທາງບໍ່ແມ່ນເລື່ອງຂອງພະເຈົ້າ, ຈິດໃຈຂອງພວກເຮົາໂອນເອ ແລະ ກໍອ່ອນໄປຕາມ. ແຕ່ເມື່ອຈະຫັນມາເວົ້າວ່າ ເມື່ອເຮົາມອງເຫັນສິ່ງທີ່ເຮົາກຳລັງເວົ້າລົມກັນເກີດຂຶ້ນມາ ເວົ້າລົມກັນຢູ່ນັ້ນ ສິ່ງທີ່ມັນໄດ້ຮັບຜົນສະທ້ອນ ມັນເປັນຜົນສະທ້ອນຍ້ອນວ່າມັນບໍ່ແມ່ນເລື່ອງຂອງພະເຈົ້າ, ມັນຈຶ່ງໄດ້ຮັບເຮັດຜົນສະທ້ອນໃຫ້ເປັນການເກີດຜົນທີ່ບໍ່ດີໃຫ້ກັບຊີວິດຂອງພວກເຮົາ. ແຕ່ແທນທີ່ເຮົາຈະກ້າອອກມາບອກວ່າ ນີ້ຄື ສິ່ງທີ່ເຮົາປະຕິເສດຕໍ່ຂ່າວປະເສີດຂອງພະເຢຊູຄຣິດ, ສິ່ງທີ່ເຮົາບໍ່ຍອມຮັບເອົາອົງພະເຢຊູຄຣິດມາເປັນພະຜູ້ໂຜດໃຫ້ພົ້ນ, ຊີວິດຂອງພວກເຮົາຈຶ່ງບໍ່ຮູ້ຈັກວ່າອັນໃດຄືດຳ, ອັນໃດຄືຂາວ, ເຮົາປົນກັນໝົດ. ເຫັນບໍ່? ເຮົາບໍ່ກ້າເຮັດສິ່ງເຫຼົ່ານັ້ນ. ເຮົາເບິ່ງໂປໂລກັບບານາບາ, ເຮົາຮູ້ວ່າຄຣິສຕະຈັກອັນຕິໂອເຄຍນັ້ນ ເຂົາເຈົ້າໄດ້ເປັນຜູ້ອອກແຮງກໍ່ສ້າງຂຶ້ນເນາະ, ແຕ່ວ່າພະເຈົ້າເອີ້ນໃຫ້ເຂົາເຈົ້າອອກໄປ. ພະເຈົ້າເອີ້ນໃຫ້ເຂົາເຈົ້າອອກໄປ ເພື່ອເຜີຍແຜ່ຂ່າວປະເສີດຂອງພະເຈົ້າ. ເຂົາເຮັດຫຍັງ? ແລະ ຄຣິສຕະຈັກເຂົາເຈົ້າເຮັດຫຍັງ? ມັນແຕກຕ່າງກັບພວກເຮົາໃນຍຸກສະໄໝຄູ່ມື້ນີ້. ຖ້າເວົ້າເຖິງ ຖ້າມີການປະຊຸມເວົ້າເຖິງການອອກປະກາດຂ່າວປະເສີດອອກໄປ ກໍຕ້ອງຊີ້ໂລດວ່າ ຜູ້ນັ້ນຜູ້ນີ້ໄປ ຜູ້ນີ້ໄປ. ຖ້າແຍ່ງກັນຢູ່ໃນທີ່ຈະເຮັດໃຫ້ຢາກມີໜ້າມີຕາໃນການນັ້ນ, ຂ້ອຍກໍເປັນຜູ້ເທດສະໜາທີ່ດີທີ່ສຸດ, ຂ້ອຍເປັນຄົ້ນຄວ້າທີ່ດີທີ່ສຸດ, ຄຳເທດສະໜາຂອງຂ້ອຍນີ້ ເຈົ້າຕ້ອງເຂົ້າໃຈຢ່າງນີ້, ຂ້ອຍເຂົ້າໃຈແບບນີ້. ແທນທີ່ຊິໃຫ້ເຮົາມອງໃຫ້ເຫັນເຖິງວ່າ ພະຄຳພີເວົ້າແນວໃດ, ພະຄຳພີກຳລັງສອນພວກເຮົາແນວໃດ, ພະຄຳພີບອກພວກເຮົາແນວໃດ, ໃຫ້ເຮົາເຮັດແນວໃດ, ເຮົາເດີນໄປຈັ່ງໃດ ເພື່ອທີ່ຈະຊ່ວຍພັດທະນາໃຫ້ໄພ່ພົນຂອງພະເຈົ້າ ທີ່ເຮົາກຳລັງນຳພາຢູ່ນັ້ນ ເຕີບໂຕ ແລະ ເກີດຜົນໃຫ້ກັບພະເຈົ້າ. ເຮົາບໍ່ເຮັດແມ່ນບໍ່? ເຮົາເຫັນບໍ່ ຄຣິສຕະຈັກຢູ່ໃນອັນຕິໂອເຄຍ ເຂົາເຈົ້າເຮັດຈັ່ງໃດ? ເຂົາເຈົ້າສະໜັບສະໜູນພະບັນຊາຂອງພະເຈົ້າ ໂດຍຜ່ານການອົດອາຫານ. ການອົດອາຫານມັນກໍຄືກັບສິ່ງໜຶ່ງ, ຄຳວ່າອົດອາຫານນີ້ຄືການອົດທົນຮຽນຮູ້, ຄົ້ນຄວ້າ, ຊອກຫາພະປະສົງຂອງພະເຈົ້າ ແລ້ວນຳມາອ້ອນວອນອະທິຖານ. ເຂົາເຈົ້າໄດ້ອົດອາຫານ, ອ້ອນວອນອະທິຖານ ແລະ ກໍວາງມື ແລະ ກໍສົ່ງອອກໄປ. ເຮົາເຫັນສາມສິ່ງ ສີ່ສິ່ງຢູ່ໃນນີ້. ເຮົາເຫັນສິ່ງທີ່ເຂົາເຈົ້າເຮັດເປັນທີ່ ຄືການອ້ອນວອນອະທິຖານ. ເປັນຫຍັງຈຶ່ງເປັນການອ້ອນວອນອະທິຖານ? ເພາະເຮົາອ້ອນວອນອະທິຖານນີ້ ຂ້ານ້ອຍເຄີຍເວົ້າເລື້ອຍໆວ່າ ການເດີນທັບຂອງອົງພະຜູ້ເປັນເຈົ້ານັ້ນ ມັນບໍ່ມີພຽງແຕ່ຢູ່ໃນພາກພື້ນດິນເທົ່ານັ້ນ, ມັນຈະຕ້ອງມີພາກອາກາດ ຄືການຊົງນຳຂອງພະວິນຍານບໍລິສຸດຂອງພະເຈົ້າ. ສະນັ້ນ ເຮົາຈະຕ້ອງອະທິຖານອ້ອນວອນຕໍ່ພະເຈົ້າ ແລະ ການວາງມືເດ້. ເມື່ອເຮົາແຕ່ງຕັ້ງຂຶ້ນມາແລ້ວ ເຮົາຕ້ອງມີຄວາມໝັ້ນໃຈ ແລະ ໄວ້ວາງໃຈໃນອົງພະຜູ້ເປັນເຈົ້າ ແລະ ໃນຄົນທີ່ພວກເຮົາກຳລັງປັ້ນ ແລະ ສ້າງຂຶ້ນມາ ວ່າເຂົາຈະອອກໄປເຮັດໃນສິ່ງທີ່ພະເຈົ້າເຮັດນັ້ນ. ພີ່ນ້ອງທີ່ຮັກ, ພວກເຮົາທຸກຄົນທີ່ເປັນຄຣິສຕຽນ ເປັນຜູ້ທີ່ເອີ້ນວ່າເດີນຕາມອົງພະເຢຊູຄຣິດ, ພວກເຮົາທຸກຄົນຄວນຈະມີບົດບາດພາລະກິດໃນການປ່າວຂ່າວປະເສີດໃນຊີວິດຂອງພວກເຮົາ. ບໍ່ແມ່ນວ່າພວກເຮົາແຕ່ລະຄົນຈະຕ້ອງເປັນສິດຍາພິບານ ຫຼື ເປັນຜູ້ແຜ່ຜາຍຂ່າວປະເສີດ, ເຮົາຈຶ່ງຈະເຮັດສິ່ງເຫຼົ່ານັ້ນ. ເຮົາບໍ່ໄດ້ເຮັດສິ່ງເຫຼົ່ານັ້ນ, ແຕ່ເຮົາໃຊ້ຊີວິດຂອງພວກເຮົາເປັນໂຕໜັງສື ເຮັດການກະທຳຂອງພວກເຮົາ. ເປັນຫຍັງພວກເຮົາຈຶ່ງມີໜ້າທີ່ຮັບຜິດຊອບໃນການທຳມາຫາກິນ, ໃນການທີ່ເຮົາຈະຢູ່ແຕ່ລະບ່ອນແຕ່ລະທີ່ ໃນໂຮງຈັກໂຮງງານ ຫຼື ກະໂຮງຮຽນ? ເປັນຫຍັງພວກເຮົາຈຶ່ງໄດ້ມີໂອກາດໄດ້ຢູ່ທີ່ນັ້ນ? ກໍເພາະວ່າພະເຈົ້າຢາກໃຫ້ເຮົາເປັນຜູ້ໜຶ່ງທີ່ ສະທ້ອນພະລັກສະນະຂອງພະເຈົ້າຢູ່ໃນທີ່ນັ້ນ, ໃຫ້ເຮົາເປັນຜູ້ແຜ່ຜາຍຂ່າວປະເສີດ. ຈິງ ພີ່ນ້ອງທີ່ຮັກ, ການປະກາດຂ່າວປະເສີດຂອງພະເຢຊູຄຣິດ ມັນບໍ່ແມ່ນພຽງແຕ່ເປັນຝ່າຍເນື້ອໜັງເທົ່ານັ້ນ, ແຕ່ມັນເປັນທັງຝ່າຍຈິດວິນຍານ, ທັງຝ່າຍຈິດວິນຍານ. ສະນັ້ນແລ້ວ ໃນການທີ່ຈະເຮັດສິ່ງເຫຼົ່ານີ້ໃຫ້ເກີດຜົນ, ເຮົາຈະຕ້ອງຄົ້ນຄວ້າ, ສຶກສາ ແລະກໍອ້ອນວອນອະທິຖານ ແລະກໍວາງມື. ຄືກັບດັ່ງຄຣິສຕະຈັກອັນຕິໂອເຄຍເຂົາເຈົ້າໄດ້ເຮັດ. ສິ່ງເຫຼົ່ານັ້ນເຮັດແລ້ວມັນເປັນຫຍັງພີ່ນ້ອງ? ຖ້າເຮົາເຮັດຢູ່ໃນຄຣິສຕະຈັກຂອງເຮົາ, ມັນເຮັດໃຫ້ເຮົາເຫັນເຖິງຄວາມສາມັກຄີ, ເປັນນ້ຳໜຶ່ງໃຈດຽວກັນ, ສະໜັບສະໜູນຕໍ່ແຜນການຂອງພະເຈົ້າ, ສະໜັບສະໜູນຕໍ່ພະປະສົງຂອງພະເຈົ້າ. ເຫັນບໍ່? ໝາຍຄວາມວ່າແນວໃດ? ໝາຍຄວາມວ່າໃນການເຮັດຂອງພວກເຮົາ, ເຮົາຕ້ອງໄດ້ຊັບພອດເຂົາທຸກຢ່າງ, ບໍ່ວ່າຈະເປັນທາງດ້ານການເງິນ ຫຼື ສິ່ງໃດກໍດີ, ເຮົາຈະເຮັດໃຫ້ມິດເຊິນຂອງພວກເຮົາກ້າວອອກໄປ ແລະ ປະກາດໃຫ້ຂ່າວປະເສີດຂອງພວກເຮົານັ້ນແຜ່ອອກໄປ. ເຫັນບໍ່? ຖ້າຢູ່ໃນທີ່ນີ້ ເມື່ອເວົ້າມາຈໍ້ໆຂອງພວກເຮົາ ໃນສິ່ງທີ່ພວກເຮົາເຮັດນີ້ເດ້, ຖ້າເຮົາຢາກໃຫ້ຂ່າວປະເສີດຂອງພວກເຮົາ The New Beginning Laotian Church Baptist ຂອງເຮົາ Baptist Church ຂອງພວກເຮົາກ້າວໄປກວ່າຫັ້ນອີກ, ເຮົາມີໝູ່ຄູ່, ເຮົາສາມາດໂພສຂອງເຮົາ ຢາກໃຫ້ໝູ່ເຮົາເຫັນ, ສົ່ງການປະກາດຂ່າວປະເສີດທາງອອນລາຍຂອງພວກເຮົາ, ເຂົາເຈົ້າຈະເບິ່ງຫຼືບໍ່ເບິ່ງ? ບາງຄັ້ງເຂົາອາດຈະທົນເບິ່ງ ເພາະເຂົາເບື່ອຂີ້ໜ້າເຮົາ, ເຮົາຢາກຮູ້ວ່າເຂົາເວົ້າຫຍັງ, ເຮົາເວົ້າຫຍັງ, ແມ່ນບໍ່? ແຕ່ມັນຈະເກີດຜົນດີ ຖ້າເຂົາມີໂອກາດໄດ້ຢຸດເບິ່ງໜ້ອຍໜຶ່ງ. ພີ່ນ້ອງ, ເປັນພຽງສິ່ງໜ້ອຍໆທີ່ເຮົາຈະຊັບພອດໃຫ້ແຜນການຂອງພະເຈົ້າເດີນໄປໄດ້, ໃຫ້ເຮົາເຮັດເຖີເນາະ. ກິດຈະການບົດທີ 13 ຂໍ້ທີ 44 ຫາ 47 ໄດ້ເວົ້າດັ່ງນີ້: ຄັນເຖິງວັນຊາບາໂຕໜ້າ, ຄົນເກືອບໝົດທັງເມືອງໄດ້ມາປະຊຸມກັນຟັງພະທຳຂອງພະເຈົ້າ. ແຕ່ເມື່ອພວກຢິວເຫັນຄົນຫຼວງຫຼາຍດັ່ງນັ້ນ, ກໍເຕັມໄປດ້ວຍຄວາມຫິງສາ, ຈຶ່ງຄັດຄ້ານຕໍ່ຄຳກ່າວຂອງໂປໂລ ແລະ ໝິ່ນປະໝາດຕໍ່ທ່ານ. ຝ່າຍໂປໂລກັບບາຣານາບາຈຶ່ງມີໃຈກ້າ ແລະ ກ່າວວ່າ, ຈຳເປັນທີ່ຈະຕ້ອງກ່າວພະທຳຂອງພະເຈົ້າໃຫ້ທ່ານທັງຫຼາຍຟັງກ່ອນ, ແຕ່ຍ້ອນທ່ານທັງຫຼາຍຖິ້ມພະທຳນັ້ນ ແລະ ຖືວ່າຕົນບໍ່ສົມຄວນກັບຊີວິດອັນຕະຫຼອດໄປເປັນນິດ. ດັ່ງນັ້ນ, ເຮົາກໍປິ່ນໜ້າໄປຫາພວກຕ່າງຊາດ. ເພາະຢ່າງນີ້ແຫຼະ, ອົງພະຜູ້ເປັນເຈົ້າໄດ້ຊົງສັ່ງເຮົາວ່າ, ເຮົາໄດ້ຕັ້ງທ່ານໄວ້ໃຫ້ເປັນແສງສະຫວ່າງຂອງຄົນຕ່າງຊາດ, ເພື່ອຈະເປັນເຫດໃຫ້ພົ້ນເຖິງທີ່ສຸດປາຍແຜ່ນດິນໂລກ. ພີ່ນ້ອງ, ໂດຍໄດ້ຮັບມອບໝາຍຈາກຄຣິສຕະຈັກເມືອງອັນຕິໂອເຄຍ ໃຫ້ປະຕິບັດຕາມໜ້າທີ່ທີ່ພະວິນຍານບໍລິສຸດໄດ້ຊົງເອີ້ນເອົາໂປໂລ ແລະ ບາຣານາບາ. ໂປໂລ ແລະ ບາຣານາບາ ເຮັດສິ່ງເຫຼົ່ານັ້ນ, ໄດ້ໄປແບ່ງປັນຂ່າວປະເສີດຢ່າງສັດຊື່. ບໍ່ແມ່ນວ່າໂປໂລໄປປະກາດຕາມໃຈທີ່ເຂົາເຫັນ. ເຮົາເຫັນວ່າຢູ່ໃນພະຄຳພີທີ່ເຮົາອ່ານໄປເມື່ອກີ້ນີ້, ເຮົາເຫັນມີຊາວຢິວທີ່ເຂົາບໍ່ເຊື່ອໃນຂ່າວປະເສີດຂອງໂປໂລທີ່ປະກາດ. ເຊັ່ນດຽວກັບພວກເຮົາໃນປັດຈຸບັນ ໃນທຸກມື້ນີ້ ມີຄົນລາວຂອງພວກເຮົາ, ມີຊົນຊາດລາວຂອງພວກເຮົາຫຼາຍຄົນ ທີ່ປະຕິເສດຂ່າວປະເສີດເລື່ອງຂອງພະເຢຊູຄຣິດ ເພາະວ່າຫຍັງ? ເພາະໃນຄວາມເຂົ້າໃຈຂອງເຂົາເຈົ້າ ແລະ ການປູກຝັງ ໄດ້ຮັບການປູກຝັງແຕ່ດຶກດຳບັນມານັ້ນ ມັນເຮັດໃຫ້ເຂົາເຈົ້າ ມັນເຮັດໃຫ້ພວກເຮົາ ບໍ່ໄດ້ວ່າແຕ່ເຂົາເຈົ້າ ໂຕຂອງຂ້າພະເຈົ້າເອງຄືກັນ ເຮົາຖືກປູກຝັງ ແລະ ຢູ່ໃນສິ່ງເຫຼົ່ານັ້ນວ່າ ສິ່ງນັ້ນເປັນຄືສິ່ງທີ່ມັນຖືກຕ້ອງ ແລະ ທີ່ດີທີ່ສຸດ. ແຕ່ຖ້າວ່າເຮົານັ່ງລົງພິຈາລະນາ ແລະ ຄົ້ນຄວ້າຄັກໆ ມັນເຮັດຫຍັງ? ມັນເຮັດໃຫ້ເຮົາເຫັນເຖິງວ່າເຫດຜົນໂຕນັ້ນມັນເປັນໄປບໍ່ໄດ້. ກ່ອນຄົນທີ່ຈະຮູ້ຈັກກັບອົງພະເຢຊູຄຣິດ ເຂົາຈະຮູ້ຈັກໃນເວລາທີ່ເຂົາຍັງມີຊີວິດຢູ່. ຖ້າເຂົາບໍ່ຮູ້ຈັກອົງພະເຢຊູຄຣິດໃນເວລາທີ່ເຂົາມີຊີວິດຢູ່ນີ້ ເມື່ອເຂົາຈາກໄປ ເຂົາກໍບໍ່ຮູ້ຈັກຄືກັນ, ບໍ່ຮູ້ຈັກກັບອົງພະເຢຊູຄຣິດເຊັ່ນດຽວກັນ. ຖ້າວ່າເຮົາເວົ້າເຖິງກົກເຫງົ້າຄວາມເຊື່ອຂອງພວກເຮົາ ທີ່ເຮົາເຊື່ອມາ ທີ່ເຮົາເຮັດ ແລະ ປະຕິບັດມານະ, ເມື່ອມີຜູ້ໜຶ່ງທີ່ຢູ່ໃນຄອບຄົວຂອງພວກເຮົາຈາກພວກເຮົາໄປ, ຈະຮັກຫຼືບໍ່ຮັກກໍຕາມ, ແຕ່ວັນໜຶ່ງເຮົາເກີດ ເມື່ອເຂົາໄປແລ້ວ ເຮົາຄິດຮອດຄິດເຖິງເຂົາ, ເຮົາຢາກໃຫ້ເຂົາໄປເຖິງດີເຖິງສຸກ, ເຮົາເຮັດສ້າງບຸນກຸສົນໄປໃຫ້ເຂົາ. ຖາມແດ່ວ່າ ໃນຂະນະທີ່ເຂົາຍັງມີຊີວິດຢູ່ໃນໂລກນີ້ ເຂົາສ້າງຄວາມດີອັນໃດແດ່? ເຂົາເຮັດຫຍັງແດ່? ຖ້າຈິດວິນຍານໂຕນັ້ນຕາຍໄປແລ້ວ ມັນກໍຊິເປັນຢ່າງດຽວກັນນັ້ນແຫຼະ ຕາມໃນພະຄຳພີທີ່ໄດ້ຊີ້ໃຫ້ພວກເຮົາເຫັນ. ສະນັ້ນ ການປະກາດຂອງພວກເຮົາຈະຕ້ອງມີຄວາມສັດຊື່, ເຮົາຈະຕ້ອງປະກາດດ້ວຍ ເຮົາຈະເຮັດປະກາດໃຫ້ດ້ວຍຄວາມສັດຊື່ໄດ້ຈັ່ງໃດ? ນີ້ເປັນສິ່ງທີ່ສຳຄັນ. ຖ້າເຮົາບໍ່ຮຽນຮູ້ ແລະ ບໍ່ສຶກສາ ໃນຖານະທີ່ເຮົາເປັນຄຣິສຕຽນ, ເຮົາຈະບໍ່ໄດ້ອັນໃດເລີຍ. ເຮົາຈະຂາດພະພອນທີ່ສຳຄັນທີ່ສຸດຂອງພະເຈົ້າໄປ. ຢູ່ໃນພະຄຳພີລູກາໄດ້ບອກວ່າຈັ່ງໃດ? ເມື່ອພວກກິວເຫັນຝູງຊົນຫຼວງຫຼາຍເຂົ້າມາຟັງໂປໂລ ແລະ ປະກາດນັ້ນ, ພວກເຂົາກໍເຕັມໄປດ້ວຍຄວາມອິດສາ ແລະ ເລີ່ມຂັດແຍ່ງກັບສິ່ງທີ່ໂປໂລເວົ້າ ແລະ ກໍດູໝິ່ນເພິ່ນ. ເຫັນບໍ່? ເຮົາຂອບຄຸນພະເຈົ້າເນາະ ພີ່ນ້ອງ, ພີ່ນ້ອງທີ່ຮັກ, ການຕອບສະໜອງການຮຽກເອີ້ນຂອງພະເຈົ້າ ໃຫ້ໄປໃນບ່ອນທີ່ພະອົງນຳພາໄປ ບໍ່ໄດ້ສົ່ງຜົນໃຫ້ເຮົາເກີດໄດ້ຮັບຄວາມອົບອຸ່ນສະເໝີໄປ. ໃນການເວົ້າຂ່າວປະເສີດ ໝາຍຄວາມວ່າແນວໃດ? ໝາຍຄວາມວ່າເຮົາທຸກວັນນີ້ນະ ເມື່ອເຮົາລົມນຳພີ່ນຳນ້ອງ ນຳອ້າຍນຳເອື້ອຍ ນຳໝູ່ຄູ່ມິດສະຫາຍນະ ໂດຍເຮົາເຂົ້າໃຈວ່ານີ້ຄືພະເຈົ້າຕ້ອງການຢາກໃຫ້ເຮົາເວົ້າກັບຄົນທີ່ເຮົາຮັກທີ່ສຸດ ໃຫ້ເຂົາມີໂອກາດໄດ້ເຫັນອົງພະຜູ້ເປັນ ໄດ້ກັບຄືນມາຫາອົງພະຜູ້ເປັນເຈົ້າ ໄດ້ມີຊີວິດໃໝ່ໃນອົງພະເຢຊູຄຣິດ ເພື່ອຊີວິດຈິດວິນຍານຂອງເຂົາຈະບໍ່ສູນເສຍໄປໃນວັນສຸດທ້າຍນັ້ນ. ພວກເຮົາຈະບໍ່ໄດ້ຮັບຄວາມຍິນດີຈາກເຂົາເຈົ້າດອກ. ເຮົາຈະບໍ່ໄດ້ຮັບຄວາມຍິນດີຈາກເຂົາເຈົ້າດອກ. ແຕ່ເປັນຫຍັງ? ເຮົາເຫັນເປົາໂລ ແລະ ບາຣານາບາເປັນເຊັ່ນດຽວກັນ, ແຕ່ເຂົາເຈົ້າມີຄວາມອົດທົນນຳຄວາມທຸກຍາກລຳບາກອັນນັ້ນ. ເຂົາໄດ້ຮັບການດູຖູກດູໝິ່ນໃນການເປີດເຜີຍຂ່າວປະເສີດ ເໝືອນກັບທຸກຍຸກທຸກສະໄໝ ຈົນມາເຖິງພວກເຮົາໃນທຸກວັນນີ້. ເຖິງແມ່ນວ່າບາງຄົນປະຕິເສດພວກເຂົາ, ບໍ່ເຊື່ອຂໍ້ຄວາມຂອງພວກເພິ່ນກໍຕາມ, ແຕ່ສິ່ງໜຶ່ງທີ່ເຮົາຍົກຍ້ອງທີ່ສຸດ, ເຮົາເຫັນໃນພະຄຳຕອນນີ້ ທີ່ບາຣານາບາກັບອັນນັ້ນ ເປົາໂລໄດ້ເຮັດ, ເຂົາເຈົ້າບໍ່ເຄີຍປະຕິເສດທີ່ຈະຢຸດໃນຂ່າວປະເສີດ ແລະ ພະເຈົ້າກໍບໍ່ເຄີຍປະຕິເສດ ທີ່ຈະນຳພາເຂົາເຈົ້າ. ແຕ່ວ່າມັນກັບເປັນແນວນີ້ ເຮົາເຫັນວ່າແທນທີ່ຈະເປັນແນວນັ້ນ ໂປໂລກັບບາຣານາບາເຫັນວ່າປະຕິກິລິຍາຂອງຊາວຢິວທີ່ປະຕິເສດຂ່າວປະເສີດຂອງເຂົານັ້ນ ກຳລັງຊີ້ໃຫ້ເຫັນວ່າເຂົາເຈົ້າເອງກຳລັງປະຕິບັດພັນທະກິດຂອງພະເຈົ້າຂອງພວກເຂົາ. ມັນເປັນພັນທະດຽວກັນກັບທີ່ພະເຢຊູຄຣິດ ກັບພະເຢຊູຄຣິດຮູ້ສຶກເມື່ອພະອົງມາປະກາດຢູ່ໃນໂລກນີ້, ເມື່ອພະອົງທຳລາຊະກິດຢູ່ໃນໂລກນີ້, ເຂົາຄິດເຫັນແນວດຽວກັນກັບພະເຢຊູຄຣິດໄດ້ເຫັນ. ໂອ້ ນີ້ພະເຢຊູຄຣິດຜ່ານມາແລ້ວກັບສິ່ງເຫຼົ່ານີ້. ເຫັນບໍ່? ດັ່ງນັ້ນເຮົາເຫັນວ່າໂປໂລກັບບາຣານາບາໄດ້ເວົ້າກັບຊາວຢິວວ່າ ມັນຈຳເປັນທີ່ວ່າພະຄຳພີຂອງພະເຈົ້າຈະກ່າວເຖິງ ຈະກ່າວເວົ້າກັບທ່ານກ່ອນ, ເວົ້າກັບຊົນຊາດຂອງຕົວເອງກ່ອນ. ພວກເຮົາກໍຄືກັນ, ມັນຈຳເປັນໃນການທີ່ພວກເຮົາຈະກ້າວອອກຈາກສິ່ງເຫຼົ່ານີ້, ເຮົາກໍຢາກໃຫ້ຄົນທີ່ເຮົາຮັກທີ່ສຸດ, ທີ່ຢູ່ໃກ້, ເພື່ອນມິດສະຫາຍ, ອ້າຍເອື້ອຍນ້ອງ, ພໍ່ແມ່ ທີ່ຍັງບໍ່ເປັນຄຣິສຕຽນຂອງພວກເຮົາ ໄດ້ເຊື່ອ. ແຕ່ຖ້າເຮົາຖືກປະຕິເສດ, ເຮົາຈະຢຸດບໍ່? ເຮົາຈະບໍ່ໄດ້ຢຸດ, ເຮົາຈະຕ້ອງປະກາດຕໍ່ໄປ. ເຮົາເຫັນ, ເຮົາຂອບຄຸນພະເຈົ້າທີ່ພະເຈົ້າໄດ້ເຮັດໃຫ້ເຮົາເຫັນສິ່ງໜຶ່ງ ຄືຄົນທີ່ບໍ່ເປັນຄົນຈິວ, ທີ່ເປັນຄົນນັ້ນນາ ໄຊປຣັສ ແລະ ຄົນຊີເຣຍ ທີ່ເຂົາເຈົ້າຕິດຕາມມານະ, ເຂົາໄດ້ຕັດສິນໃຈ, ເຂົາເຮັດອອກໄປແບ່ງປັນຂ່າວປະເສີດກັບຊາວກຣີກ. ເຮັດໃຫ້ເຮົາເຫັນວ່າ ຄຳປະກາດຂອງໂປໂລກັບບາຣານາບານັ້ນເປັນຄວາມຈິງ ແລະ ຄຳພະຍາກອນໃນພະຄຳພີ ແລະ ປະຫວັດສາດຄວາມລອດນັ້ນໄດ້ສຳເລັດຜ່ານທາງພວກເຂົາ. ພີ່ນ້ອງ, ເຮົາເບິ່ງຄວາມສຳຄັນທີ່ຍິ່ງໃຫຍ່ທີ່ສຸດໃນການເຮັດສິ່ງເຫຼົ່ານີ້, ມັນບໍ່ແມ່ນເລື່ອງງ່າຍ, ເພາະສິ່ງເຫຼົ່ານີ້ມັນຖືກບັນທຶກໄວ້ໃນພະຄຳພີ ແລະ ມັນຖືກທຳນວາຍເຖິງແລ້ວ. ໃນການເຮັດຂອງພວກເຮົາ, ຖ້າເຮົາຮ່ວມມືເຮັດໃນສິ່ງເຫຼົ່ານີ້, ມັນກໍຄືກັບວ່າເຮົາໄດ້ເຮັດໃຫ້ຄຳພະຍາກອນນັ້ນສຳເລັດ. ເຮົາເຫັນຢູ່ໃນນີ້ ເຖິງຄົນຫຼວງຫຼາຍ, ເຖິງຊາວຢິວປະຕິເສດໃນເວລານັ້ນ, ແຕ່ໃນເວລານີ້ເຮົາເຫັນຫຍັງ? ເຮົາເຫັນວ່າມີຫຼາຍລ້ານຄົນທົ່ວໂລກເຊື່ອໃນອົງພະເຢຊູຄຣິດ. ມີຫຼາຍລ້ານຄົນເຊື່ອໃນອົງພະເຢຊູຄຣິດ, ແຕ່ສິ່ງທີ່ໜ້າເສຍດາຍຢູ່ກໍຄືວ່າ ມີໜ້ອຍຄົນທີ່ຢູ່ໃນຄົວເຮືອນຂອງພວກເຮົາປະຕິເສດພະເຢຊູຄຣິດ. ສິ່ງເຫຼົ່ານີ້ມັນຈະເກີດຂຶ້ນ, ພີ່ນ້ອງ. ຢູ່ໃນພະນິມິດບົດທີ 7 ໄດ້ເປີດເຜີຍໃຫ້ເຮົາເຫັນວ່າ ມັນເປັນແນວໃດ? ໂຍຮັນໄດ້ບັນທຶກໄວ້. ຫຼັງຈາກນັ້ນຂ້າພະເຈົ້າໄດ້ເຫັນ ແລະ ມີຝູງຊົນຈຳນວນຫຼວງຫຼາຍຈາກທຸກປະເທດ, ທຸກເຜົ່າ, ທຸກຊົນຊາດ ແລະ ທຸກພາສາ, ເຊິ່ງບໍ່ມີໃຜສາມາດນັບໄດ້, ຢືນຢູ່ຕໍ່ໜ້າບັນລັງ ແລະ ຕໍ່ໜ້າລູກແກະ, ຕໍ່ໜ້າອົງພະຜູ້ເປັນເຈົ້າຂອງພວກເຮົາ. ໝາຍຄວາມວ່າ ທຸກໆຊາດ, ທັງຄົນທີ່ເຊື່ອ ແລະ ຄົນບໍ່ເຊື່ອ ໃນເວລານັ້ນ, ແຕ່ເວລານີ້ຍັງບໍ່ທັນໄດ້ມາເຖິງ, ມັນຈະເກີດຂຶ້ນ, ມັນຈະເກີດຂຶ້ນ. ເມື່ອໃດຫາກຄຳປະກາດເລື່ອງຂອງພະເຢຊູຄຣິດ, ຂ່າວດີຂອງພະເຢຊູຄຣິດໄປທົ່ວທຸກມຸມໂລກ, ວັນນັ້ນເຮົາຈະເຫັນ ສະຫວັນຈະເຕັມດ້ວຍຜູ້ຄົນຈາກທຸກປະເທດ, ທຸກຊົນເຜົ່າ ແລະ ທຸກຊົນຊາດ. ເຮົາຈະເຫັນ ກິດຈະການບົດທີ 13 ຂໍ້ທີ 48 ຫາ 52. ຝ່າຍຄົນຕ່າງຊາດເມື່ອໄດ້ຍິນດັ່ງນັ້ນແລ້ວ ກໍມີຄວາມຍິນດີ ແລະ ໄດ້ສັນລະເສີນພະທຳຂອງພະເຈົ້າ ແລະ ຄົນທັງຫຼາຍທີ່ຊົງໝາຍໄວ້ແລ້ວ ເພື່ອໃຫ້ໄດ້ຊີວິດອັນຕະຫຼອດໄປເປັນນິດ ກໍໄດ້ວາງໃຈເຊື່ອ. ແລະ ພະທຳຂອງອົງພະຜູ້ເປັນເຈົ້າໄດ້ແຜ່ໄປທົ່ວຂອບເຂດນັ້ນ. ແຕ່ພວກຢິວໄດ້ຍົວະຍົງພວກຜູ້ຍິງທີ່ມີກຽດຕິຍົດ ຊຶ່ງຢຳເກງພະເຈົ້າ ກັບຜູ້ຊາຍໃຫ້ທີ່ເປັນໃຫຍ່ໃນເມືອງນັ້ນ ກໍໄດ້ກໍ່ການຂົ່ມເຫງໂປໂລ ແລະ ບາຣານາບາ, ຈຶ່ງຂັບໄລ່ທ່ານທັງສອງອອກຈາກເຂດແດນຂອງເຂົາ. ຝ່າຍໂປໂລກັບບາຣານາບາກໍຕັດສຳພັນດ້ວຍສັ່ງຂີ້ຝຸ່ນຕີນ ຄືຝຸ່ນຕິດຕີນອອກ ແລ້ວອອກໄປຍັງເມືອງອີໂກນີອົດ. ແຕ່ພວກສິດກໍເຕັມໄປດ້ວຍຄວາມຊົມຊື່ນຍິນດີ ແລະ ດ້ວຍພະວິນຍານບໍລິສຸດ. ໃນຂະນະທີ່ໂປໂລ ແລະ ບາຣານາບາແບ່ງປັນພະກິດຕິຄຸນຂ່າວປະເສີດໃຫ້ກັບຄົນຕ່າງຊາດຢູ່ໃນຫັ້ນ, ເຂົາເຈົ້າເຫັນສິ່ງໜຶ່ງທີ່ມັນເກີດຂຶ້ນ ທີ່ເປັນພອນ ຄືຈາກການເກີດ ຄືຈາກການປະກາດຂອງເຂົາເຈົ້າ ຄືເຂົາເຈົ້າເຫັນຄົນຕ່າງຊາດໄດ້ຮັບຄວາມລອດຫຼາຍ, ໄດ້ຮັບຄວາມລອດ, ໄດ້ຕ້ອນຮັບອົງພະເຢຊູຄຣິດ. ມັນເປັນເຮັດໃຫ້ໂປໂລ ແລະ ບາຣານາບາໄດ້ລະນຶກເຖິງໃນເມື່ອຕອນຕົ້ນທີ່ເຮົາອ່ານ ເຮົາເຫັນໄດ ພະວິນຍານບອກກັບອັນນັ້ນນະ ກັບອັນນັ້ນ ພວກເຖົ້າແກ່ນະ ເວົ້າແນວໃດ? ໃຫ້ຕັ້ງບາຣານາບາ ເບິ່ງເດີ ຂ້ານ້ອຍຊິອ່ານນີ້ ຢູ່ໃນຂໍ້ 2 ເມື່ອເຂົາກຳລັງປະຕິບັດນະມັດສະການອົງພະຜູ້ເປັນເຈົ້າ ແລະ ຖືສິນອົດຢູ່ ສິນອົດອາຫານຢູ່, ພະວິນຍານບໍລິສຸດໄດ້ຊົງສັ່ງວ່າ, ຈົ່ງຄັດເອົາບາຣານາບາກັບໂຊໂລຕັ້ງໄວ້ໃຫ້ເຮົາ ສຳລັບການທີ່ເຮົາເອີ້ນໃຫ້ເຂົາເຮັດນັ້ນ. ເປົາໂລໄດ້ເຫັນວ່າ ນີ້ຄືພະເຈົ້າໄດ້ແຕ່ງຕັ້ງໃຫ້ລາວໄປປະກາດຊີວິດນິລັນດອນໃຫ້ກັບຄົນຕ່າງຊາດ ແລະ ເຮັດໃຫ້ເຮົາເຂົ້າໃຈ ແລະ ເຮັດໃຫ້ເຮົາເຂົ້າໃຈ ແລະ ເປົາໂລເອງກໍເຂົ້າໃຈໃນເວລານັ້ນ. ພະຄຳພີບອກວ່າຢ່າງຊັດເຈນວ່າ ຄວາມລອດແມ່ນມາຈາກພະຄຸນຂອງພະເຈົ້າ, ບໍ່ແມ່ນ ບໍ່ມີໃຜສົມຄວນທີ່ຈະໄດ້ຮັບມັນ. ແມ່ນສິ່ງເຫຼົ່ານີ້ມັນເປັນຄວາມຈິງ, ແຕ່ວ່າຄົນຕ່າງຊາດທີ່ເຂົາບໍ່ປະຕິເສດນັ້ນ, ເຂົາເຈົ້າໄດ້ຮັບຄວາມລອດເຊັ່ນເຫຼົ່ານີ້. ຊາວຢິວທີ່ປະຕິເສດເປັນຈັ່ງໃດ? ມັນກໍເປັນເຊັ່ນດຽວກັນ. ມັນເປັນຄວາມຈິງສຳລັບມະນຸດພວກເຮົາທຸກຄົນໃນຊີວິດຂອງມະນຸດທຸກຄົນທີ່ມີຊີວິດຢູ່ໃນໂລກນີ້. ຖ້າພວກເຮົາປະຕິເສດຕໍ່ພະຄຸນຄວາມຮັກຂອງພະເຢຊູຄຣິດ, ຜົນໄດ້ຮັບຂອງພວກເຮົາກໍຄືການຕອບສະໜອງຕໍ່ຄວາມທົນທຸກທໍລະມານຂອງຝ່າຍຈິດວິນຍານທີ່ເຮົາຈະໄດ້ຮັບໃນບັ້ນສຸດທ້າຍ. ເມື່ອຊາວຢິວຍັງສືບຕໍ່ສ້າງບັນຫາ, ໂປໂລກັບບາຣານາບາໄດ້ບອກເຂົາເຈົ້າແນວໃດ? ໄດ້ເຮັດຈັ່ງໃດກັບເຂົາເຈົ້າ? ໂປໂລໄດ້ ຄຳວ່າສັ່ນຂີ້ຝຸ່ນດິນໝາຍເຖິງຫຍັງ? ອອກຈາກຕີນ ຄືປະຖິ້ມທຸກຢ່າງທີ່ສິ່ງ ສິ່ງທີ່ເຂົາເຈົ້າເຮັດກັບເຮົາ. ເພາະໃນການປະກາດ ໃນການເວົ້າສິ່ງເຫຼົ່ານີ້ຂຶ້ນມາ ໃນການປະກາດຂອງພວກເຮົາ ເຮົາຕ້ອງຮູ້ວ່າ ບໍ່ແມ່ນວ່າທຸກຄົນທີ່ຈະເຊື່ອ ແລະ ຈະຍອມຮັບໃນສິ່ງທີ່ເຮົາເວົ້າ, ແຕ່ບາງຄົນກັບເປັນການຕໍ່ສູ້ ແລະ ສິ່ງເຫຼົ່ານີ້ ເປົາໂລບໍ່ໄດ້ຕໍ່ສູ້, ເປົາໂລປ່ອຍໃຫ້ສິ່ງນັ້ນເປັນຄືຂີ້ຝຸ່ນດິນ ໃຫ້ມັນຫຼຸດພົ້ນອອກຈາກເພິ່ນ. ຖືວ່າພະຄຳຕອນນີ້ເວົ້າແຮງສຸດຂີດ, ເວົ້າແຮງສຸດຂີດສຳລັບຄົນທີ່ດື້ດ້ານ, ສຳລັບຄົນທີ່ປະຕິເສດ ແລະ ບໍ່ເບິ່ງ. ແຮງສຸດຂີດ, ສ່ຳຂີ້ຝຸ່ນຕີນ, ມັນບໍ່ເປັນທຳມະດາ. ແລ້ວອອກຈາກຈຸດນັ້ນ, ຍັງມີຫຼາຍບ່ອນທີ່ພະເຈົ້າຈະໃຫ້ໄປ, ເຫັນບໍ່? ແຕ່ໃນຂໍ້ 25 ຂໍ້ສຸດທ້າຍ ເຮົາເຫັນເຫດການເຫຼົ່ານີ້ເກີດຂຶ້ນ. ເປົາໂລໄດ້ເຮັດຈັ່ງຊີ້, ແຕ່ຢູ່ໃນຫັ້ນ ລູກາໄດ້ກ່າວວ່າ, ໄດ້ບອກກັບ ລູກາຜູ້ທີ່ຂຽນນັ້ນ ໄດ້ບອກວ່າ ພວກລູກສິດເຕັມໄປດ້ວຍຄວາມສຸກ ແລະ ພະວິນຍານ ແລະ ກໍເຕີມເຕັມດ້ວຍພະວິນຍານບໍລິສຸດ. ພີ່ນ້ອງ, ຂ້ານ້ອຍເຄີຍເຕືອນຕົວເອງເລື້ອຍໆ ທີ່ບອກກັບພີ່ນ້ອງຢູ່ໃນ New Beginning Laotian Baptist Church ຂອງພວກເຮົາສະເໝີວ່າ ພວກເຮົາທຸກຄົນ ບໍ່ມີຜູ້ໃດເປັນມິດຊະນາລີ, ບໍ່ມີຜູ້ໃດເປັນຜູ້ທີ່ຢູ່ໃນອົງການສາສະໜາທີ່ຈັດສົ່ງຄົນອອກໄປ, ແຕ່ພວກເຮົາມີສິດທິພິເສດອັນໜຶ່ງ ຄືພະເຈົ້າໃຫ້ເຮົາມີສ່ວນຮ່ວມໃນການປະກາດພະກິດຕິຄຸນຂ່າວປະເສີດຂອງອົງພະເຢຊູຄຣິດ ສຳລັບຄົນທີ່ບໍ່ເຄີຍໄດ້ຍິນໄດ້ຟັງ, ເພື່ອຊີວິດນິລັນດອນນັ້ນຈະເກີດຂຶ້ນກັບເຂົາ. ເພາະຫຍັງ? ເພາະວ່າໂດຍການປະກາດອັນນີ້ ມັນສະແດງໃຫ້ເຮົາເຫັນເຖິງຄວາມເຊື່ອ ແລະ ການຕອບສະໜອງຕໍ່ການເຊື່ອຟັງພະປະສົງຂອງພະເຈົ້າ, ຕໍ່ການເຊື່ອຟັງຂອງພະເຈົ້າ ແລະ ມັນຈະເຮັດໃຫ້ເຮົາໄດ້ຮັບສັນຕິສຸກ ແລະ ຄວາມສຸກທີ່ແທ້ຈິງ. ທີ່ພີ່ນ້ອງບອກວ່າ ໂອ້ຍ ຂ້ານ້ອຍມາໂບດວັນທິດ ແລະ ຂ້ານ້ອຍໄດ້ຟັງພະອາຈານເທດສະໜາ ແລະ ຂ້ານ້ອຍນັ້ນ ຄຳເທດສະໜາສູ່ຈິດໃຈຂອງຂ້ານ້ອຍ ເຮັດໃຫ້ຂ້ານ້ອຍມີຄວາມສຸກ ປາບປື້ມຍິນດີ. ອັນນັ້ນບໍ່ແມ່ນພີ່ນ້ອງ, ພີ່ນ້ອງກຳລັງເວົ້າຕົວະເຈົ້າຂອງ, ບໍ່ແມ່ນຕົວະຄົນອື່ນ. ເພາະວ່າສິ່ງທີ່ຄົນອື່ນເຫັນນະ, ສິ່ງທີ່ພະຄຳພີບອກເຮົາເຫັນ, ເຮົາເຫັນລຽບຮ້ອຍແລ້ວ. ເຮົາມີສິດທິພິເສດ. ພະເຈົ້າເອງຈະເປັນຜູ້ນຳພາເຮົາໄປຢືນຢູ່ທີ່ນັ້ນ, ຢືນຢູ່ທີ່ນີ້, ເວົ້າເລື່ອງຂອງຂ່າວປະເສີດ. ເຮົາຈະຊື່ສັດເໝືອນກັບເປົາໂລໄດ້ເຮັດບໍ່? ຖ້າເຮົາຊື່ສັດເໝືອນດັ່ງເປົາໂລ, ແມ້ວ່າຈະມີຄົນຕໍ່ຕ້ານ, ເປົາໂລກໍບໍ່ໄດ້ຫວັ່ນໄຫວ, ບາຣານາບາກໍບໍ່ໄດ້ຫວັ່ນໄຫວ. ປ່ອຍໃຫ້ສິ່ງເຫຼົ່ານັ້ນຜ່ານໄປ ເປັນພາລະ. ໝາຍຄວາມວ່າຈັ່ງໃດ? ອັນສຸດທ້າຍຄືເປັນໜ້າທີ່ຂອງພະເຈົ້າທີ່ຈະດຽວກັບຄົນນັ້ນ. ສະນັ້ນຢູ່ໃນຂໍ້ສຸດທ້າຍນັ້ນ ລູກາສັງເກດວ່າ ບໍ່ພຽງແຕ່ສາວົກເຕັມໄປດ້ວຍຄວາມຊົມຊື່ນຍິນດີເທົ່ານັ້ນ, ແຕ່ພວກເຂົາຍັງເຕັມໄປດ້ວຍພະວິນຍານບໍລິສຸດ, ຍ້ອນພວກສາວົກເຂົາເປັນຫຍັງເຂົາຈຶ່ງເປັນໄດ້? ຍ້ອນພວກເຂົາໄດ້ເຜີຍແຜ່ພະກິດຕິຄຸນຂ່າວປະເສີດອອກໄປທົ່ວພິພົບໂລກນີ້. ໃນເວລານີ້ເປັນອີກເວລາໜຶ່ງ ພີ່ນ້ອງ, ເຊັ່ນດຽວກັນ ໃນເວລາສະໄໝຂອງພວກເຮົານີ້ ພວກເຮົາໄດ້ສຶກສາໃນບົດທີ່ກ່ອນ, ພະເຈົ້າເອີ້ນເຮົາເຮັດຫຍັງ? ພະເຈົ້າເອີ້ນເຮົາ, ພວກເຮົາໃຫ້ຍ້າຍອອກຈາກ comfort zone ຂອງພວກເຮົາ, ຄືຢາກໃຫ້ເຮົາອອກມາເຮັດບາງສິ່ງບາງຢ່າງ. ແລະ ໃນວັນນີ້ເຮົາເຫັນ, ຖາມວ່າເມື່ອເຮົາເຫັນໃນການປະກາດ, ໃນການເຮັດນັ້ນ, ມັນຈະເຮັດໃຫ້ຫຍັງ? ມັນຈະໃຫ້ເຮົາເກີດຄວາມຊົມຊື່ນຍິນດີ ແລະ ເຮົາຈະເຕັມໄປດ້ວຍພະວິນຍານບໍລິສຸດຂອງພະເຈົ້າ. ນີ້ ຄືສິ່ງທີ່ພວກເຮົາຄວນໃຫ້ມັນມີຢູ່ໃນຈິດໃຈຂອງຄຣິສຕຽນ ທີ່ພວກເຮົາຈະສືບຕໍ່ເຮັດໃນສິ່ງນີ້ ໃນສະໄໝທີ່ເຮົາຢູ່ໃນປັດຈຸບັນນີ້. ບໍ່ແມ່ນເພື່ອວ່າພວກເຮົາເຮັດສິ່ງເຫຼົ່ານີ້ໄປເພື່ອເຖິງຜູ້ທີ່ລ່ວງລັບໄປແລ້ວ, ແຕ່ເຮົາເຮັດສິ່ງນີ້ເພື່ອຊ່ວຍເຫຼືອ ແລະ ກອບກູ້ເອົາຊີວິດຈິດວິນຍານຂອງອ້າຍເອື້ອຍນ້ອງ, ຂອງພີ່ນ້ອງ, ຂອງຍາດຕິພີ່ນ້ອງຂອງພວກເຮົາ, ຂອງເພື່ອນມິດສະຫາຍທີ່ເຮົາຮັກແພງ ໃຫ້ມີຊີວິດນິລັນກັບພະເຈົ້າ, ເພື່ອຊີວິດຂອງເຂົາຈະບໍ່ຈິບຫາຍໃນວັນສຸດທ້າຍ. ຂໍພະເຈົ້າອວຍພະພອນ. ສາທຸການແດ່ພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບພະຄຳໃນວັນນີ້. ຂໍໃຫ້ພະຄຳນີ້ຈົ່ງສະຖິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ຮ່ຳເພິ່ງ ແລະ ພິນິດພິຈາລະນາ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຮູ້ ໝູ່ຂ້ານ້ອຍເປັນມະນຸດທຳມະດາ, ມີຈິດໃຈອ່ອນແອ, ບໍ່ມີຄວາມກ້າຫານພຽງພໍ. ສະນັ້ນ ພະບິດາເຈົ້າ, ຂໍພະອົງຊົງໄດ້ຊ່ວຍໝູ່ຂ້ານ້ອຍ ແລະ ເຮັດໃຫ້ຈິດໃຈຂອງໝູ່ຂ້ານ້ອຍເຂັ້ມແຂງຂຶ້ນ, ເພື່ອໝູ່ຂ້ານ້ອຍຈະກ້າໃນການປາກເວົ້າ, ໃນການເຮັດສິ່ງເຫຼົ່ານີ້, ເພື່ອຈະເຮັດໃຫ້ຄຳພະຍານ ແລະ ພະປະສົງຂອງພະອົງໃນຊີວິດປາກົດຜົນເກີດຂຶ້ນໃນຊີວິດຂອງໝູ່ຂ້ານ້ອຍ ໃນເວລາທີ່ໝູ່ຂ້ານ້ອຍຍັງດຳເນີນຢູ່ໃນໂລກນີ້. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າ ແລະ ຝາກໄວ້ໃນພະຫັດອັນຊົງລິດຂອງພະອົງ. ວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງໄດ້ຊົງອວຍພະພອນກັບໝູ່ຂ້ານ້ອຍໃນການທຳມາຫາກິນໃນອາທິດຕໍ່ໄປ ແລະ ໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າອີກເຊັ່ນເຄີຍໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນອະທິຖານມາໃນຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ.